ເຈົ້າຄອງນະຄອນຫຼວງຈັນ ລົງຢ້ຽມຢາມອວຍພອນ ແລະ ມອບເຄື່ອງຊຸກຍູ້ໃຫ້ກຳລັງໃຈແກ່ກອງຮ້ອຍທະຫານຊາຍແດນ 244 ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ. ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງຈັນ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຢ້ຽມຢາມອວຍພອນ ເພື່ອຊຸກຍູ້ໃຫ້ກຳລັງໃຈໃນການປະຕິບັດໜ້າທີ່ການເມືອງແກ່ຄະນະພັກ, ຄະນະບັນຊາ, ນາຍ ແລະ ພົນທະຫານຂອງກອງຮ້ອຍທະຫານຊາຍແດນ 244 ໃນວັນທີ 20 ມັງກອນ 2026 ໂດຍການຕ້ອນຮັບຂອງທ່ານ ພັນຕີ ທອງມີໄຊ ວັນນະຄອນ ຫົວໜ້າການທະຫານກອງຮ້ອຍທະຫານຊາຍແດນ 244, ທ່ານ ຄຳມູນ ຕຽງທະລາດ ເລຂາພັກເມືອງປາກງື່ມ ພ້ອມດ້ວຍພາກສ່ວນກ່ຽວຂ້ອງ ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ. ທ່ານ ພັນຕີ ທອງມີໄຊ ວັນນະຄອນ ໄດ້ຂຶ້ນລາຍງານໃຫ້ຮູ້ເຖິງສະພາບກົມກອງ, ຈຸດພິເສດທີ່ຕັ້ງ, ການເຄື່ອນໄຫວຈັດຕັ້ງປະຕິບັດວຽກງານຂອງກອງຮ້ອຍໃນໄລຍະຜ່ານມາ, ເຊິ່ງໄດ້ສຶກສາອົບຮົມການເມືອງແນວຄິດໃຫ້ນາຍ ແລະ ພົນທະຫານ ດ້ວຍຫຼາຍຮູບການ, ຫຼາຍເນື້ອໃນຢ່າງເປັນປົກກະຕິ, ໄດ້ຈັດຕັ້ງກຳລັງລົງກໍ່ສ້າງຮາກຖານແບບມູນເຊື້ອ, ຈັດຕັ້ງພະນັກງານລົງປະສານສົມທົບກັບອຳນາດການປົກຄອງບ້ານ ເຂົ້າຮ່ວມສ່ອງແສງຢູ່ປົກຄອງເມືອງ ແລະ ກຸ່ມບ້ານ ເພື່ອແລກປ່ຽນສະພາບເປັນປົກກະຕິ, ຈັດຕັ້ງກຳລັງປະຈຳການກຽມພ້ອມສູ້ຮົບ ແລະ ຈັດຕັ້ງກຳລັງລໍຖ້າກອບກູ້ໄພພິບັດ, ກະກຽມແກ້ໄຂກໍລະນີຕ່າງໆຢ່າງເຂັ້ມງວດ, ຈັດຕັ້ງກຳລັງອອກເຄື່ອນໄຫວລາດຕະເວນທາງບົກທາງນ້ຳ, ປະສານສົມທົບກັບອຳນາດການປົກຄອງທ້ອງຖິ່ນ, ກົມກອງເພື່ອນ, ພ້ອມທັງຈັດຕັ້ງອົບຮົມຫັດແອບ, ປັບປຸງລະບຽບແບບແຜນໄດ້ຢ່າງເຂັ້ມງວດ, ໄດ້ນຳພາກົມກອງປະຕິບັດການປູກການລ້ຽງ ແລະ ປັບປຸງເຄຫາສະຖານຕາມເງື່ອນໄຂຕົວຈິງຂອງກົມກອງ. ເວົ້າລວມແລ້ວ, ສາມາດຮັບປະກັນໄດ້ຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍໃນຂອບເຂດຮັບຜິດຊອບໄດ້ໂດຍພື້ນຖານ, ສາມາດກັກຜູ້ລະເມີດຊາຍແດນ ແລະ ພາຫະນະໄດ້ຈຳນວນໜຶ່ງ, ສາມາດປູກພືດຜັກກິນ ແລະ ສັດລ້ຽງ, ຕອບສະໜອງເຂົ້າເຮືອນຄົວລວມຕາມລະດູການ, ປັບປຸງເຄຫາສະຖານດ້ວຍການປຸກລະດົມທຶນຈາກພື້ນຖານກົມກອງ ແລະ ຂັ້ນເທິງຊ່ວຍເຫຼືອຈຳນວນໜຶ່ງ, ສຳເລັດການກໍ່ສ້າງຫ້ອງການກອງຮ້ອຍ ມູນຄ່າ 900 ກວ່າລ້ານກີບ, ໃນນັ້ນ ເຈົ້າຄອງນະຄອນຫຼວງຈັນມອບຊຸກຍູ້ 100 ລ້ານກີບ, ກໍ່ສ້າງເຮືອນຄົວ ແລະ ຫ້ອງນ້ຳລວມສຳເລັດ, ແຕ່ກໍຍັງມີຂໍ້ຄົງຄ້າງ, ຂໍສະເໜີຕໍ່ຂັ້ນເທິງຊ່ວຍເຫຼືອ ເປັນຕົ້ນ ເນື້ອທີ່ທຳການຜະລິດປູກຝັງລ້ຽງສັດ ເຊິ່ງຍັງບໍ່ພຽງພໍ. ນອກນີ້, ຂໍໃຫ້ຊ່ວຍເຫຼືອປຸກສ້າງສະໂມສອນ ແລະ ປະຕູໂຂງ ພ້ອມທັງວັດຖຸຮັບໃຊ້ວຽກງານຫ້ອງການ. ໂອກາດນີ້, ທ່ານເຈົ້າຄອງນະຄອນຫຼວງຈັນກໍໄດ້ມີຄຳເຫັນ ໂດຍໄດ້ຍ້ອງຍໍຊົມເຊີຍຕໍ່ການເອົາໃຈໃສ່ປະຕິບັດໜ້າທີ່, ເຊິ່ງສາມາດຮັກສາຄວາມສະຫງົບປອດໄພ, ຄວາມເປັນລະບຽບຮຽບຮ້ອຍໃນຂອບເຂດຄວາມຮັບຜິດຊອບໄດ້ເປັນຢ່າງດີ, ພ້ອມທັງໃຫ້ເພີ່ມທະວີຄວາມສາມັກຄີເປັນປຶກແຜ່ນ, ເປັນຈິດໜຶ່ງໃຈດຽວ, ສຸມທຸກສະຕິປັນຍາ, ສຸມທຸກກຳລັງແຮງ ເພື່ອມ້າງເພທຳລາຍກົນອຸບາຍຂອງສັດຕູ, ສຸມໃສ່ຕ້ານ ແລະ ແກ້ໄຂປາກົດການຫຍໍ້ທໍ້ຕ່າງໆໃຫ້ໝົດໄປ, ຫັນເອົາກຳລັງລົງກໍ່ສ້າງຮາກຖານການເມືອງ, ນຳພາປົກຄອງບ້ານເຮັດໜ້າທີ່ຕາມພາລະບົດບາດຂອງຕົນ, ນຳພາເຫຼົ່າຮົບວິຊາສະເພາະຂັ້ນຕ່າງໆ ແລະ ອອກແຮງປັບປຸງກຳລັງປ້ອງກັນຄວາມສະຫງົບໃຫ້ກາຍເປັນກຳລັງຫຼັກແຫຼ່ງຂອງການປະຕິວັດ, ເພີ່ມທະວີບົດບາດນຳພາ, ປັບປຸງການຈັດຕັ້ງ, ປັບປຸງແບບແຜນວິທີເຮັດວຽກໃຫ້ຖືກຕ້ອງສອດຄ່ອງກັບແນວທາງນະໂຍບາຍ, ເຮັດໃຫ້ກຳລັງມີຄວາມເຕີບໃຫຍ່ເຂັ້ມແຂງຮອບດ້ານ, ເພີ່ມທະວີການປະສານສົມທົບກັບທຸກພາກສ່ວນ ເພື່ອຜົນສຳເລັດຂອງວຽກງານ, ເຊີດຊູນ້ຳໃຈເພິ່ງຕົນເອງກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ, ທັງຂຸດຄົ້ນທ່າແຮງບົ່ມຊ້ອນ ເພື່ອປັບປຸງຍົກລະດັບຊີວິດການເປັນຢູ່ຂອງກອງຮ້ອຍໃຫ້ດີຂຶ້ນ ແລະ ຜະລິດສິນຄ້າເພື່ອສ້າງລາຍຮັບໃຫ້ກົມກອງ. ສຳລັບຂໍ້ຫຍຸ້ງຍາກ ແລະ ຂໍ້ສະເໜີ ແມ່ນຈະໄດ້ນຳເອົາໄປຄົ້ນຄວ້າພິຈາລະນາ ເພື່ອຊຸກຍູ້ຊ່ວຍເຫຼືອຕື່ມ, ເຮັດໃຫ້ວຽກງານຂອງກົມກອງເດີນແມ່ນແລ່ນສະດວກ ແລະ ມີຜົນສຳເລັດເຕີບໃຫຍ່ຮອບດ້ານ. ໃນຕອນທ້າຍຂອງການຢ້ຽມຢາມ, ທ່ານເຈົ້າຄອງນະຄອນຫຼວງຈັນ ພ້ອມດ້ວຍບັນດາພະແນກການ ຍັງໄດ້ມອບເຄື່ອງບໍລິໂພກປະກອບມີ ນ້ຳດື່ມ, ໝີ່ ແລະ ເງິນສົດຈຳນວນໜຶ່ງ, ທັງອວຍພອນເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ໃຫ້ຄະນະພັກ, ຄະນະບັນຊາ, ນາຍ ແລະ ພົນທະຫານຂອງກອງຮ້ອຍທະຫານຊາຍແດນ 244 ຕະຫຼອດຮອດກຳລັງປ້ອງກັນຊາດທຸກທົ່ວໜ້າ ຈົ່ງມີສຸຂະພາບແຂງແຮງ, ມີຄວາມອຸດົມສົມບູນ ເພື່ອສືບຕໍ່ເຮັດສຳເລັດໜ້າທີ່ອັນໜັກໜ່ວງ ແລະ ມີກຽດສະຫງ່າ, ພ້ອມທັງອອກແຮງເສີມຂະຫຍາຍທາດແທ້ມູນເຊື້ອຂອງຊາດ, ຂອງກອງທັບ, ຈັດຕັ້ງປະຕິບັດສອງໜ້າທີ່ຍຸດທະສາດ ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ຍືນຍົງ.